ໃນວັນທີ 29 ມິຖຸນາ 2025 ນີ້, ທ່ານ ສິງໄພ ພິມມະວົງ ເລຂາໜ່ວຍພັກ ຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳກັ່ນ ໄດ້ໃຫ້ສຳພາດກ່ຽວກັບການບໍລິການຄຸ້ມຄອງຄົນເຂົ້າອອກເມືອງ ແລະ ກວດກາສິນຄ້າເຂົ້າອອກດ່ານ ເນື່ອງໃນໂອກາດສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງພັກ, ໂດຍສະເພາະແມ່ນກອງປະຊຸມໃຫຍ່ຂອງອົງຄະນະພັກແຂວງທີ່ຈະໄຂຂຶ້ນໃນຕໍ່ໜ້ານີ້ ໃຫ້ເປັນຂະບວນຟົດຟື້ນກວ້າງຂວາງ ຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດຂອງພັກຂອງຊາດ. ໃນ 6 ເດືອນຕົ້ນປີ 2025 ນີ້, ຄະນະພັກຄະນະຄຸ້ມຄອງດ່ານສາກົນນ້ຳກັ່ນ ໄດ້ສຸມໃສ່ສາມຂະບວນການໃຫຍ່ ເປັນຕົ້ນແມ່ນ ສຸມໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນພາຍໃນດ່ານ ມີທັດສະນະຫຼັກໝັ້ນການເມືອງແນວຄິດໜັກແໜ້ນ, ມີຄວາມສັດຊື່ບໍລິສຸດ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານວິຊາສະເພາະ, ປະຕິບັດລະບຽບກົດໝາຍຢ່າງເຂັ້ມງວດ, ສຸມໃສ່ຕັ້ງໜ້າແຂ່ງຂັນວຽກງານວິຊາສະເພາະ, ການບໍລິການສັງຄົມ. ໃນ 6 ເດືອນຕົ້ນປີ 2025 ກວດຄົນເຂົ້າອອກເມືອງໄດ້ທັງໝົດ 59,043 ຄົນ, ເດັກນ້ອຍ 602 ຄົນ, ກວດພາຫະນະເຂົ້າອອກເມືອງໄດ້ 30,654 ຄັນ, ກວດກາ ແລະ ນຳເຂົ້າລົດເຂົ້າສັ່ງນ້ຳໜັກ ມີຈຳນວນ 15,204 ຄັນ, ເຝົ້າລະວັງຕິດຕາມກວດກາ 19 ອາການຂອງພະຍາດຕິດຕໍ່ຈາກຄົນໂດຍສານ, ນັກທ່ອງທ່ຽວເປັນປົກກະຕິ, ກວດກາສິນຄ້າສົ່ງອອກເປັນຕົ້ນແມ່ນຜົນຜະລິດກະສິກຳ, ສັດໃຫຍ່, ນ້ຳນົມງົວ, ໄມ້ສຳເລັດຮູບ, ເຄື່ອງປ່າຂອງດົງ ແລະ ແຮ່ທາດຕ່າງໆ, ລວມມູນຄ່າ 41 ລ້ານກວ່າໂດລາ. ກວດກາສິນຄ້ານຳເຂົ້າປະເພດຕ່າງໆ ລວມມູນຄ່າ 15 ລ້ານກວ່າໂດລາ. ສາມາດຈັດເກັບລາຍຮັບເຂົ້າງົບປະມານ 6 ເດືອນຕົ້ນປີ 2025 ໄດ້ 58 ຕື້ກວ່າກີບ ແລະ ສຸມໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານພົວພັນກັບຕ່າງປະເທດ, ສົມທົບກັບວຽກງານບັນດາບ້ານ, ກຸ່ມບ້ານທີ່ຕັ້ງຢູ່ລຽບຕາມຊາຍແດນ, ເຮັດໃຫ້ສະພາບມີຄວາມສະຫງົບ 100 ສ່ວນຮ້ອຍ. ວຽກງານທີ່ພົ້ນເດັ່ນໃນ 6 ເດືອນຕົ້ນປີຜ່ານມາ ສາມາດກວດພົບສິນຄ້ານຳເຂົ້າບໍ່ຖືກຕ້ອງຈຳນວນສອງປະເພດ ເປັນຕົ້ນແມ່ນ ເບຍບີບີໂກ ຈຳນວນ 268 ແກັດ, ຢາປິ່ນປົວພະຍາດຄົນ ແລະ ສັດລ້ຽງຈຳນວນ 27 ລາຍການ, ລວມມູນຄ່າທັງໝົດ 29 ລ້ານກວ່າກີບ ແລະ ວຽກງານຕະຫຼາດນັດຊາຍແດນກໍໄດ້ຮັບການປັບປຸງດີຂຶ້ນ. ຂ້າພະເຈົ້າຊື່ພັນໂທ ສິງໄພ ພິມມະວົງ ເລຂາໜ່ວຍພັກຮາກຖານ, ຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳກັ່ນ ແຂວງຊຽງຂວາງ ຂໍລາຍງານກ່ຽວກັບສະພາບການຈັດຕັ້ງປະຕິບັດວຽກງານວິຊາສະເພາະໃນ 6 ເດືອນຕົ້ນປີ 2025 ທີ່ຜ່ານມາ, ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງພັກ ແລ້ວກະຕິດພັນກັບການສ້າງຂະບວນການສະເຫຼີມສະຫຼອງສາມວັນບຸນໃຫຍ່ປະຫວັດສາດຂອງພັກຂອງຊາດ. ໃນໄລຍະ 6 ເດືອນຕົ້ນປີທີ່ຜ່ານມານີ້, ຄະນະພັກຄະນະຄຸ້ມຄອງດ່ານຂອງເຮົາກໍໄດ້ສຸມໃສ່ສ້າງຂະບວນການຫຼາຍອັນ, ແຕ່ບັນຫາຫຼັກໆນີ້ແມ່ນສຸມໃສ່ສາມຂະບວນການໃຫຍ່. ບັນຫາທີໜຶ່ງນີ້ແມ່ນສຸມໃສ່ການສຶກສາອົບຮົມການເມືອງນຳພາແນວຄິດ ໃຫ້ແກ່ພະນັກງານນັກຮົບ, ລັດຖະກອນທີ່ຢູ່ໃນປະຈຳການຢູ່ພາຍໃນດ່ານນີ້ ໃຫ້ມີຫຼັກໝັ້ນຊົນຊັ້ນ, ມີຄຸນສົມບັດສິນທຳປະຕິບັດ, ມີຈັນຍາບັນຈັນຍາທຳ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານ ແລະ ທັງປະຕິບັດໜ້າທີ່ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ອັນນີ້ແມ່ນຂະບວນການທີໜຶ່ງ. ທີສອງນີ້ແມ່ນສຸມໃສ່ຕັ້ງໜ້າແຂ່ງຂັນກັນປະຕິບັດໜ້າທີ່ວຽກງານວິຊາສະເພາະຂອງແຕ່ລະພາກສ່ວນ. ເຊິ່ງໄລຍະຜ່ານມານີ້ແມ່ນພວກເຮົາກໍໄດ້ສຸມໃສ່ບັນຫາທີໜຶ່ງນີ້ ແມ່ນໄດ້ກວດກາຄົນເຂົ້າອອກເມືອງໄດ້ທັງໝົດນີ້ແມ່ນ 59,043 ຄົນ, ໃນນັ້ນມີຍິງ 11,535 ຄົນ, ເດັກນ້ອຍ 602 ຄົນ, ມີ 71 ສັນຊາດ. ກວດກາພາຫະນະເຂົ້າອອກເມືອງມີ 30,654 ຄົນ, ມີສອງປະເທດ. ກວດກາ ແລະ ນຳລົດເຂົ້າຊິງຊັ່ງນ້ຳໜັກທັນສະໄໝໄດ້ 15,204 ຄັນ. ເຝົ້າລະວັງ ແລະ ຕິດຕາມການກວດກາຄວບຄຸມ 19 ອາການຂອງພະຍາດຕິດຕໍ່ຈາກຄົນໂດຍສານ, ນັກທ່ອງທ່ຽວເປັນປົກກະຕິ. ກວດກາສິນຄ້າສົ່ງອອກຕ່າງປະເທດ ເປັນຕົ້ນແມ່ນຜະລິດຕະພັນກະສິກຳ, ສັດໃຫຍ່, ນົມງົວ, ໄມ້ສຳເລັດຮູບ, ເຄື່ອງປ່າຂອງດົງ, ແຮ່ບາລິດ ແລະ ແຮ່ເຫຼັກ ມູນຄ່າທັງໝົດ 41 ລ້ານ 867,411.9 ໂດລາສະຫະລັດ. ກວດກາສິນຄ້ານຳເຂົ້າຈາກຕ່າງປະເທດ ປະເພດເ ເຄື່ອງອຸປະໂພກບໍລິໂພກ, ອາໄຫຼ່, ຊິ້ນສ່ວນອາໄຫຼ່ ແລະ ເຄື່ອງກໍ່ສ້າງ, ເຄື່ອງໄຟຟ້າ ແລະ ນຳເຂົ້ານ້ຳມັນເຊື້ອໄຟ ມີມູນຄ່າທັງໝົດ 15,853,264.87 ໂດລາສະຫະລັດ. ເກີນດຸນການຄ້ານີ້ແມ່ນ 26,014,147.03 ໂດລາສະຫະລັດ. ຈັດເກັບລາຍຮັບຂອງງົບປະມານໃນ 6 ເດືອນຕົ້ນປີຜ່ານມານີ້ ແມ່ນປະຕິບັດໄດ້ 58 ຕື້ 784 447 ພັນກີບ ເທົ່າກັບ 36.04% ຂອງແຜນການປີ. ຂະບວນການທີສາມ ແມ່ນພວກເຮົາໄດ້ເຮັດວຽກງານປະສານສົມທົບ ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານພົວພັນກັບຕ່າງປະເທດ, ພົວພັນກັບດ່ານເຊິ່ງໜ້າ, ໄດ້ມີການປະສານສົມທົບຢ່າງກົມກຽວກັບບັນດາກົມກອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາບ້ານ, ກຸ່ມບ້ານທີ່ຢູ່ລຽບຕາມຊາຍແດນ ເພື່ອເກັບກຳສະພາບການ ແລ້ວກໍສະກັດກັ້ນການເຂົ້າອອກເມືອງທີ່ຜິດກົດໝາຍ, ການເຄື່ອນຍ້າຍສິນຄ້າທີ່ບໍ່ຖືກຕ້ອງ. ນອກຈາກນັ້ນ ໄດ້ມາເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຢູ່ໃນຂອບເຂດຄວາມຮັບຜິດຊອບຂອງດ່ານ ໄດ້ມີຄວາມສະຫງົບປອດໄພ 100%. ເອົາໃຈໃສ່ປະຕິບັດແນວທາງການຕ່າງປະເທດຂອງພັກ, ການພົວພັນ, ການແລກປ່ຽນກັບເມືອງໃກ້ຄຽງ, ດ່ານເຊິ່ງໜ້າ ໄປມາຫາສູ່ກັນເປັນປົກກະຕິ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງໃນ 6 ເດືອນຕົ້ນປີຜ່ານມານີ້ ແມ່ນພວກເຮົາ ບັນຫາທີ່ພົ້ນເດັ່ນກວ່າໝູ່ ແມ່ນພວກເຮົາໄດ້ສາມາດກວດກາພົບເຫັນການນຳເຂົ້າສິນຄ້າທີ່ບໍ່ຖືກຕ້ອງຈຳນວນສອງປະເພດ. ປະເພດທີໜຶ່ງນີ້ແມ່ນເບຍບີບີໂກ ແລະ ແມ່ນຈຳນວນ 268 ແກັດ, ຢາປິ່ນປົວຄົນ ແລະ ປົວສັດລ້ຽງ 28 ລາຍການ, ລວມມູນຄ່າທັງໝົດນີ້ແມ່ນ 29,417,400 ກີບ. ໄປຄຽງຄູ່ກັບຈຸດດີຜົນສຳເລັດທີ່ກ່າວມາຂ້າງເທິງນັ້ນ, ພວກເຮົາກໍຍັງມີຂໍ້ຫຍຸ້ງຍາກ ຫຼືວ່າສິ່ງທ້າທາຍບາງອັນ. ບັນຫາທີໜຶ່ງນີ້ແມ່ນເຄື່ອງມື ຫຼືວ່າອຸປະກອນເຕັກນິກທີ່ທັນສະໄໝ ເພື່ອນຳໃຊ້ເຂົ້າໃນວຽກງານວິຊາສະເພາະຍັງບໍ່ທັນພຽງພໍ ແລະ ຄົບຖ້ວນ. ສ່ວນຫຼາຍແມ່ນອາໄສແຕ່ແຫຼ່ງຂ່າວຈາກພົນລະເມືອງດີ ແລະ ກໍການກວດກາຕົວຈິງຂອງພະນັກງານ. ອັນທີສອງ ແມ່ນຍັງມີກຸ່ມຄົນບໍ່ດີຈຳນວນໜຶ່ງຍັງສວຍໃຊ້ເສັ້ນທາງທາງທຳມະຊາດ ເພື່ອເຄື່ອນໄຫວລັກລອບຄ້າຂາຍເຂົ້າອອກຜ່ານຊາຍແດນ. ບັນຫາໂຕນີ້ຍັງເຫັນວ່າຍັງມີການເຄື່ອນໄຫວເປັນປະຈຳຢູ່ເນາະ. ບັນຫາໜຶ່ງອີກນີ້ແມ່ນສ່ວນການເປີດຕະຫຼາດນັດຊາຍແດນ ແມ່ນໂດຍອີງຕາມຄວາມຮຽກຮ້ອງຕ້ອງການຂອງປະຊາຊົນທັງສອງເມືອງ, ສອງແຂວງ, ສອງປະເທດ. ໃນເບື້ອງຕົ້ນໄດ້ແມ່ນກອງປະຊຸມແລກປ່ຽນໄດ້ຕົກລົງເຫັນດີເປັນເອກະພາບ ໃຫ້ເປັນຕະຫຼາດນັດເດືອນໜຶ່ງຕໍ່ສອງຄັ້ງ, ໂດຍຖືເອົາວັນທີ 15 ແລະ ວັນທີ 30 ຂອງແຕ່ລະເດືອນ ເປັນມື້ເປີດຕະຫຼາດເຮັດທົດລອງ. ແຕ່ວ່າຜ່ານການຈັດຕັ້ງປະຕິບັດຕົວຈິງ ເຫັນວ່າມີຄວາມຮຽກຮ້ອງຕ້ອງການ, ຄວາມສົນໃຈຂອງປະຊາຊົນນີ້ນັບມື້ນັບເພີ່ມຂຶ້ນເນາະ, ຈົນມາຮອດປີ 2014 ເຫັນວ່າທາງຂັ້ນເທິງໄດ້ຕົກລົງເນາະ ມອບໃຫ້ບໍລິສັດເອກະຊົນສຳປະທານໃນການຈັດການບໍລິຫານກ່ຽວກັບຕະຫຼາດນັດຊາຍແດນ. ຖືວ່າປັດຈຸບັນນີ້ມັນຍັງແມ່ນໄລຍະທີ່ບໍລິສັດເອກະຊົນສຳປະທານຢູ່ເນາະ. ຂໍ້ສະດວກນີ້ແມ່ນອັນທີໜຶ່ງນີ້ແມ່ນວ່າໄດ້ສ້າງໃຫ້ມີຈຸດແລກປ່ຽນສິນຄ້າໃຫ້ແກ່ປະຊາຊົນທັງສອງຝ່າຍ, ສອງເມືອງ, ສອງແຂວງ, ສອງປະເທດເນາະ. ເປັນຕົ້ນນີ້ແມ່ນເຄື່ອງມືໃຊ້ສອຍເນາະ, ເຄື່ອງມືການຜະລິດ, ຜົນລະປູກ, ຊີ້ນປາອາຫານ ແລະ ເຄື່ອງໃຊ້ສອຍຕ່າງໆ ຖືວ່າເຖິງເປັນການສ້າງລາຍຮັບໃຫ້ແກ່ປະຊາຊົນດີພໍສົມຄວນເນາະ, ດີພໍສົມຄວນ. ສ່ວນຂໍ້ຫຍຸ້ງຍາກ ຫຼືວ່າຂໍ້ທີ່ຍັງທີ່ໄດ້ປັບປຸງນີ້ ລະແມ່ນວ່າບັນຫາທີໜຶ່ງນີ້ແມ່ນພື້ນຖານໂຄງລ່າງຂອງຕະຫຼາດ ຍັງເຮັດແບບປະຖົມປະຖານເນາະ, ເປັນໂຕະໄມ້, ເປັນຮ້ານໄມ້ຊົ່ວຄາວ, ເຊິ່ງເປັນແບບລັກສະນະປະຊາຊົນສ້າງເອງ, ບໍ່ທັນມີຄວາມເອກະພາບ, ບໍ່ທັນມີຄວາມສວຍງາມ. ອັນນີ້ແມ່ນບັນຫາທີ່ຍັງຈະໄດ້ປັບປຸງຕື່ມ. ສ່ວນທິດທາງໃນການປັບປຸງຕະຫຼາດໃນຕໍ່ໜ້ານີ້, ບັນຫາທີໜຶ່ງນີ້ແມ່ນໄດ້ນຳສະເໜີຂັ້ນເທິງເພື່ອຊີ້ນຳໃຫ້ຜູ້ປະກອບການ ຫຼື ບໍລິສັດທີ່ສຳປະທານຕະຫຼາດນັດຊາຍແດນນີ້ ເພື່ອປັບປຸງພື້ນຖານໂຄງລ່າງຕະຫຼາດນັດນີ້ໃຫ້ເປັນລະບົບຄົບຊຸດ ແລະ ມີຮູບແບບທີ່ທັນສະໄໝກວ່ານີ້ອີກ ເພື່ອເປັນການຮອງຮັບເອົາການຊົມໃຊ້ຂອງປະຊາຊົນທັງສອງເມືອງ, ສອງແຂວງ, ສອງປະເທດ ທີ່ມີຈຳນວນນັບມື້ນັບຫຼາຍຂຶ້ນເລື້ອຍໆ. ອັນນີ້ ໃນໂອກາດນີ້ ຕາງໜ້າໃຫ້ຄະນະພັກ, ຄະນະນຳຂອງດ່ານສາກົນນຳກັນ ຂໍຮຽກຮ້ອງມາຍັງ ທຸກພາກສ່ວນ, ພໍ່ຄ້າຊາວຂາຍ, ນັກທຸລະກິດ, ຜູ້ປະກອບການ, ທັງຊາວລາວ ແລະ ຊາວຕ່າງປະເທດທີ່ມີຈຸດປະສົງເຂົ້າອອກດ່ານ ຂໍໃຫ້ປະຕິບັດຕາມກົດລະບຽບກົດໝາຍຢ່າງເຂັ້ມງວດ ເພື່ອເຮັດໃຫ້ການປະຕິບັດໜ້າທີ່ຂອງເຈົ້າໜ້າທີ່ປະຈຳດ່ານພວກເຮົາ ໄດ້ຮັບໃຊ້ບັນດາທ່ານຢ່າງມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ທັນເວລາ ເພື່ອເປັນການປະກອບສ່ວນເຮັດໃຫ້ບັນຍາກາດຂອງການຄ້າຂາຍແລກປ່ຽນສິນຄ້າໃຫ້ມີບັນຍາກາດຟົດຟື້ນຂຶ້ນກວ່າເກົ່າ. ຕອນທ້າຍນີ້ກໍບໍ່ມີຫຍັງແລ້ວ, ອວຍໄຊພອນອັນປະເສີດມາຍັງທ່ານການນຳພັກລັດທຸກຂັ້ນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ພ້ອມກັນພັດທະນາປະເທດຊາດ ແລະ ທ້ອງຖິ່ນຂອງພວກເຮົາໃຫ້ນັບມື້ນັບດີຂຶ້ນເລື້ອຍໆເນາະ. ຂໍຂອບໃຈ. ທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນ, ພໍ່ຄ້າຊາວຂາຍ, ນັກທຸລະກິດ, ຜູ້ປະກອບການ ແລະ ປະຊາຊົນບັນດາເຜົ່າ ທັງຊາວລາວ ແລະ ຊາວຫວຽດນາມ ທີ່ມີຈຸດປະສົງເຂົ້າອອກເມືອງ ໃຫ້ປະຕິບັດລະບຽບກົດໝາຍຢ່າງເຂັ້ມງວດ ເພື່ອເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານຂອງເຈົ້າໜ້າທີ່ມີຄວາມສະດວກວ່ອງໄວ, ມີຄວາມເປັນລະບຽບຮຽບຮ້ອຍ ແລະ ທັນຕາມກຳນົດເວລາ.